150 ບາດ ເປັນເສັ້ນເລັກນ້ຳຕົກເນາະ ແກງຕັບ ແລ້ວກໍຜັກແຊບໆ ເຂົ້າແລງ ສາມັກຄີເນາະ. ມາ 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 ມາກິນເຂົ້ານຳກັນເດີອ້າຍ. ຮະ ເປັນກຸຍຊ່າຍບໍ່? ບໍ່ແມ່ນ. ບໍ່ມັກປານໃດ. ເບິ່ງຈັກແນວໃດ. ແຊບໃດ ຜັກບົວຫັ້ນເດ້. ບໍ່ແມ່ນຜັກບົວ ມັນເປັນກຸຍຊ່າຍ. ກຸຍຊ່າຍ. ເຂັ້ມເລີຍ. ອະລ່ອຍ. ໃສ່ນ້ຳຕານຫຼາຍໄປແລ້ວ. ມາລະ ຂົມ. ເຝີຖ້ວຍລະ 50 ບາດເນາະ ກໍທຽບໃສ່ບ້ານເຮົາກໍພໍເທົ່າກັນນັ້ນແຫຼະເນາະ 30 ພັນ 20 30. ກິນມາແລ້ວ ແຕ່ວ່າມັນບໍ່ອີ່ມ ກໍເລີຍຈັດອີກ ສົດຮ້ອນໆ ວ່າຊັ້ນຊະ. ມັນຊຸບ. ກຸຍຊ່າຍ ຫຼືວ່າພາສາລາວເອີ້ນຫຍັງ? ຈັກ ຜັກແປງຫັ້ນບໍ? ຫຼືວ່າຜັກບົວນະ ເຂົາ ແກ້ມກະປິຄັກໆເນາະ ແລ້ວກະປິເອົາມາຂອງເຂົາບັກຫຼາຍ ເປັນເກືອບເຄິ່ງກະປຸກຮະ. ເຈົ້າກິນລອງເບິ່ງຫະ. ບໍ່ມັກ. ບໍ່ໄດ້ຂົມເດ. ສອງຄົນກໍແຊບ ຫິວ ຫິວກິນຫຍັງກໍແຊບ. ຄັບ ນ້ຳກອບໆ. ໄດ້ຢູ່ປະວະ? ມັນຖືກຜັກ. ຕັບຕອນໃຫຍ່ມາກ. Pork liver with garlic and pepper ຕັບທອດກະທຽມ. ຊິກເນເຈີໄດ້ນີ້ ຊິກເນເຈີຂອງທາງຮ້ານ. ໃຊ່ປະ? ຕັບທອດກະທຽມ. ຫາຢາກນຳເລີຍຫະ. ຄັບ ມັນຖືກເນາະ. ເຜັດ. ກິນນຳບໍ່? ແຍ່ດັງກັບບາດ ໂອ້ ຕົ້ມນ້ຳກັບມາດຕະຖານຂະໜາດ ລິດປາຍ 180 ບາດ ເກັບຄວາມເຢັນໄດ້ທົນທານ ຕື່ນມື້ເຊົ້ານີ້ຍັງຄືເກົ່າກ່ອນ. ອ້າວ ເຜັດເນາະ. ກິນຈັກໜ່ວຍເຜັດ. ກັດເຄິ່ງໜຶ່ງ. ຕັບ ມັນບໍ່ຫຍາບເດ້ຕັບ. ເພາະວ່າແລ້ວ ເອັນມັນເຂົາອອກມາແລ້ວ. ຕັບຕອນໃຫຍ່ໆເນາະ. ຕັບອາຫານເນາະ ເກຣດດີເນາະ ນຸ້ມ ນຸ້ມ ບໍ່ມີຫຍາບ ທອດກະທຽມ ແຊບ. ເປັນຄົນມັກຜັກອັນນີ້ຫວາ ມັນແຊບ. ເພາະວ່າມັນບໍ່ມີລົດຊາດຫຍັງ ມັນເລີຍຊື່. ໄປ ມັນມີຂອງມັນ. ແຊບ. ຍັງອີກເຄິ່ງໜ່ວຍ ຈັດໄປໃຫ້ເບິດເລີຍ. ປົກກະຕິພິກແຫ້ງເຂົ້າກັນ. ພິກແຫ້ງກັດກັບກະປິຫວຽດ. ໃຊ່ບໍ່? ປິໂລແດວ ຄັກ. ກະປິຫວຽດມັນຫວານ. ມະເຂືອເພາະ. ເພາະອີ່ຫຼີ. ຄືນັ້ນວ່າຜັກຫຼາຍ ບໍ່ໄດ້ເອົາຂອງເຂົາ. ບາງຜັກບົວລະພາກໍໃຫຍ່ເນາະ ບໍ່ຄືຢູ່ບ້ານເຮົາ ມັນບໍ່ໃຫຍ່ປານໃດ ໃຫຍ່. ແຊບເບິດຫູຄໍ. ເຜັດ ບໍ່ເຜັດກໍບໍ່ຄັກອີກ ກິນເຜັດຫຼາຍກໍບໍ່ຄັກ. ໂອ້ ບໍ່ເຜັດ ບໍ່ເຜັດບໍ່? ມັນກໍຕັດຄວາມເຜັດເດ້. ອັນນີ້ເປັນກະເພາະ ມາໃບໃຫຍ່ກິນຈົນເບິດໜ່ວຍ. ບະ ເທີເຄັມໆ ເດ້ ເຄັມຫຼືບໍ່ເຄັມຫວາ? ມັນຍາມຫິວກິນໄດ້ເບິດນະ. ມັນຢາກ. ແຕ່ຂ້ອຍຮູ້ຈັກເຈົ້າ ບໍ່ເຄັມແລ້ວກິນນ້ຳປາ. ແມ່ນນະ. ແຊບ. ມາແກງໃຫ້ກິນ. ອີ່ມແລ້ວບໍ່? ມື້ອື່ນກໍໃຫ້ຕັດຕອນບັກໃຫຍ່ເນາະ. ວ້າຍ ປົກກະຕິຂ້ອຍກໍອີ່ມໄດ໋ ຮູ້ສຶກວ່າຊ່ວງນີ້ຂ້ອຍກິນເຂົ້າໜ້ອຍ. ມັນກິນໜ້ອຍໄດ້ເນາະ. ເບິ່ງເນາະ ຕັບເບິ່ງເນາະ ຕອນກໍວ່າໃຫຍ່ເນາະ ຕັບໝູ ຕັບຫວານຫັ້ນນະ. ຄັກ ສອງຕອນ ສາມຕອນ. ຈານລະເທົ່າໃດ? ຮະ? ອັນນີ້ຖືວ່າເປັນຊິກເນເຈີເດ້ ຕ່າງຫາກ ຕັບມາແຕ່ຮ້ານເດ້ ມາແຕ່ຮ້ານ ເປັນຕັບທອດກະທຽມອີກໄທ ຖືວ່າເປັນຊິກເນເຈີຂອງທາງຮ້ານເລີຍ ຂາຍດີທີ່ສຸດ. Pork liver with garlic and pepper. ຈານເທົ່າໃດຮະ? 250. ສີ່ຕອນ. ສີ່ຕອນລະດີ. ຕອນໜ້ອຍຫາກ່ອນ. ມາຕອນໃຫຍ່ອີ່ຫຼີ ຊ່ຳຝ່າມືຊິ. ບໍ່ເອົາປານນັ້ນດອກ ຕ້ອງຊ່ຳນີ້ນະ. ຊີ້ນເພິ່ນຫຍາບເນາະ. ຊີ້ນໝູບໍ່? ປົກກະຕິຊີ້ນໝູຊິເປັນຫຍາບຈັກເທື່ອ? ເນື້ອບໍ່ເນາະ ຊີ້ນງົວບໍ່ເນາະ ເຂົາເຈົ້າ. ເຈົ້າເດີ. ເບິດບໍ່ຜັກ? ເບິດແລ້ວ. ເປັນຫວາ ຜັກຫຼາຍ ກິນບໍ່ເຫຼືອເຊື່ອບໍ່ອີ່ມເນາະ. ສົມບໍ່ຢາກເດ້. ຊ້າງໂຕໜຶ່ງ ກິນບໍ່ ຄືຊິເບິດ ກິນໂລດ. ເຂືອໜ້ອຍ. ຂ້ອຍຊິກິນຢູ່ມະເຂືອ ແຕ່ຢ້ານຂີ້ກາກຂຶ້ນແນ່. ບໍ່ແມ່ນແຫຼະ. ໂອ້ຍ. ໂອ້ ຕອນຍັງນ້ອຍໆ ຫາກິນໝີ່ຖົງໜຶ່ງ ຖືວ່າ ໂອ້ ຄົນລວຍແລ້ວນະ. ຖົງຫໍ່ລະ 500 ຫັ້ນເດ້ ແຕ່ກີ້ ບໍ່ຄ່ອຍໄດ້ກິນໄດ້. ດຽວໄດ້ຫໍ່ 20 ບາດ. ນີ້ຫໍ່ລະ 5 ບາດ 5000 ນະ ຢູ່ບ້ານ 5-6,000 ເນາະ. ອີ່ມທັງໝົດເນາະ ກິນເຂົ້າມາແຕ່ຮ້ານ ອັນນີ້ຊື້ມາກິນອີກ ຕື່ມອີກ ບໍ່ຄັກ. ມັນບໍ່ແໜ້ນ ເພາະວ່າ ເຂົາບໍ່ໄດ້ເບິ່ງຄລິບຢູ່ຫັ້ນນະ ເຂົາເບິ່ງເຮົາກິນຄືຊິຫິວເຂົ້າຢູ່ບໍ່ຈັກ. ໂອ້ຍ ກິນໄປຊີ້ນະ ຄົນບໍ່ມີງົບ ງົບໜ້ອຍ ກິນຕາມງົບໜ້ອຍ. ຖ້າຜູ້ຕິດຕາມຮອດ 1000 ກ່ອນ ສະຫຼອງ. ສະຫຼອງຫຍັງ? ລ້ຽງໝາກແຕງໂມເຂົາລູກໜຶ່ງບໍ? ຊື້ປາໝຶກມາລວກ ກິນຊີຟູດ ຄັນຜ່ານ ຄັນຮອດ 1000 ກິນຕົ້ມໝີ່ໄປກ່ອນ ບໍ່ມີເງິນເດ້ຊະ ເຮັດງານມີແຕ່ງານ ບໍ່ມີເງິນ ສິ້ນເດືອນສິ້ນໃຈ ກິນແຕ່ຕົ້ມໝີ່ນີ້ແຫຼະ ອາຫານຫຼັກຄືຕົ້ມໝີ່. ລຳບາກມື້ນີ້ສະບາຍມື້ໜ້າ. ໂອ້ຍ ໄດ້ລຳບາກມື້ນີ້ມື້ໜ້າຄືເກົ່າ ຈະລຳບາກຄືເກົ່າ. ບໍ່ແມ່ນຫຍັງເລີຍ. ເຈົ້າບໍ່ກິນລະ? ອີ່ມແລ້ວເດ້. ເຄັມເນາະ ກິນໄປກິນມາລະເຄັມ. ເຄັມນີ້ ນ້ຳປາມັນລະລາຍແລ້ວ. ນີ້ກໍເອົາບ່ວງສັກເດີ. ບໍ່ ຢາກກິນແບບ ຂ້ອຍບໍ່ຮູ້ສຶກອາຍຫຍັງເລີຍ. ມັນບໍ່ຫຍາບ ມັນກິນແຊບ. ມັນນຸ້ມດີ ມັນໃຫຍ່ຢູ່ ແຕ່ມັນນຸ້ມ. ເອົາໃສ່ໂຊດາກໍບໍ່ຈັກນະ. ຈັງຫວະ ໃສ່ໂຊດາແປ້ງ ຄິດວ່າດອກ. ເສຍດາຍເດ້ ເສຍດາຍຊື້ແຕ່ເຊົ້າຢູ່ ລືມກິນ ກິນຕໍ່ອີກ ປາມື້ມັນຊິບໍ່ເປັນຕາກິນ ເສຍດາຍ 20 ບາດ ຊື້ແຕ່ເຊົ້າ ເຫຼືອຫຼາຍ. ໜຶ່ງຕໍ່ໜຶ່ງອີກ. ເວົ້າເລື່ອງກິນອັນດັບໜຶ່ງ. ຊອກໃຫ້ບໍ່? ຫືມ? ດຽວກ່ອນ. ແຈ່ວ ນີ້ລະ. ກໍຖືວ່າຈົບໄປເນາະ ສຳລັບຄລິບນີ້ ກໍບໍ່ມີຫຍັງຫຼາຍ ພໍ້ກັນຄລິບໜ້າ ເປັນໃດກໍຝາກຕິດຕາມຕອນຕໍ່ໄປເນາະ ກໍຊິມີຄລິບໃໝ່ອອກມາເລື້ອຍໆ ແຕ່ຊິບໍ່ຄ່ອຍມີເວລາຖ່າຍ ມັນບໍ່ໄດ້ໄປທາງໃດເນາະ ມີແຕ່ຕື່ນມາແລ້ວກໍໄປວຽກ ຈັກຊິໄປຖ່າຍຫຍັງ ມັນບໍ່ມີຫຍັງຖ່າຍວ່າຊັ້ນຊະ ແຕ່ກໍພະຍາຍາມຫາໂອກາດຫາເວລາຢູ່ ຄ່ອຍເຮັດ ຖ່າຍໄປກໍຈອກແຈກໄປຊີ້ແຫຼະ ຕາມສະໄຕເນາະ ດຽວເດືອນໜ້າກັບບ້ານ ຊິຫາໂອກາດເວລາຖ່າຍວິຖີຊີວິດແຖວບ້ານພຸ້ນລະ. ເປັນໃດກໍ ເຢ້ ໄດ້ກັບບ້ານແລ້ວ ຕິດຕາມຕອນຕໍ່ໄປວ່າມັນຊິເປັນແນວໃດເນາະ. ຂໍຂອບໃຈຫຼາຍໆ ບາຍບາຍ. ຄົນໜ້າແຕກວ່າ.